ເຮັດໄປ. ຈັກຊິຊື້ຫຍັງ. ຈັກຊິຊື້ຫຍັງຕະຫຼາດຫ້າງ ເພາະມັນກໍມີຢູ່. ຈັກຊິຊື້ຫຍັງ ເລືອກເລີຍອຸດອນ ຜູ້ຈ່າຍກໍມີ. ຄືຊິແບບປິດເລີຍຮ້ານນະ. ໜ້ອຍໜຶ່ງກໍກັບໄປລະ. ຮະ ແຕ່ກີ້ຄືວ່າຫຼາຍບໍ ເຂົາເຈົ້າຂາຍ ແມ່ນລະວະ? ແຕ່ກີ້ຄືວ່າມາຊ່ວງນັ້ນຄືວ່າຫຼາຍ ເຂົາເຈົ້າກໍບໍ່ໄດ້ຈັດແບບນີ້ແມ່ນບໍ? ນີ້ເຂົາຈັດເປັນລະບຽບ ດຽວນີ້ເຂົາຈັດເປັນລະບຽບແລ້ວເນາະ. ຄືຊິແບບ ຄົນຜູ້ຊິຊື້ກໍຄືຊິບໍ່ມີ. ເຮົາວ່າຈະຊື້ຫຍັງ ອ້ອມໄປໄດ້ໜຶ່ງ. ມັນມີແຕ່ຮ້ານລາວ ຮ້ານຈີນ ພຸ້ນ ໄປທ່າເນາະ. ເຂົາເຈົ້າໄປໃສນະ? ຊຸບເຕີຈີນ. ເບິດ ກໍເບິດສ່ຳນີ້ແຫຼະ ບໍ່ມີຫຍັງ.